ທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງ. ມື້ນີ້ບ່າວລີກໍມາເຮືອນແມ່ເຖົ້າແກ້ວ ເຮືອນເອື້ອຍເທືອງ ເຮືອນໜຸ່ມໂອ ແລ້ວກໍເຮືອນນ້ອງແຕເນາະພີ່ນ້ອງ ຫານ້ອງຕຸກພ້ອມ ຄົບສູດຢູ່ທີ່ຈົບໃນທີ່ດຽວເລີຍພີ່ນ້ອງເນາະ. ກໍຄືມື້ນີ້ເຮົາມີພາລະກິດ ກໍຄືເຮົາຊິມາເທພື້ນອັນກອກນ້ຳພີ່ນ້ອງ ຊື້ປູນມາສອບໜຶ່ງ ແລ້ວກະເລີຍຊິມຸງພ້ອມນະ ແຕ່ວ່າເຮົາໜ້າຊິເປັນມື້ອື່ນກໍໄດ້ມຸງຫັ້ນນະ ມື້ນີ້ນະອາດຊິບໍ່ພ້າວມຸງເນາະ ຫຼືວ່າຊິມຸງກ່ອນແຫຼະ ມື້ອື່ນນະຊິເທ ໜ້າຈະມຸງກ່ອນ ບາງເທື່ອກໍຊິເອົາຊ່ຳຂອງແມ່ເຖົ້າແກ້ວນີ້ລະພີ່ນ້ອງເນາະ. ໜຶ່ງ ສອງ ເດີ ໜຶ່ງ ສອງ ຊື້ສັງກະສີມາສີ່ແຜ່ນພີ່ນ້ອງເນາະ ສີ່ແຜ່ນ ມັນກໍຊິຊ່ຳຂອງແມ່ເຖົ້າແກ້ວ ບໍ່ຢາກໃຫ້ມຸງກວ້າງແຮງ ມັນຊິເກະກະຫຼາຍເນາະ ເອົາພໍມັນຮົ່ມ ແລ້ວກໍເວລາມາຍອກນ້ຳຍອກໃນມັນຮົ່ມເນາະພີ່ນ້ອງເນາະ. ເອົ້າ FC ກໍຄືຊິແປກໃຈວ່າບ່າວລີຄືບໍ່ມາແຕ່ລະເທື່ອນະ ບ່າວລີອັນໄປວຽກພີ່ນ້ອງເນາະ ກໍຄືເຮົາໄປຊື້ເອົາລົດນັ້ນແຫຼະພີ່ນ້ອງ ຕ່າງແຂວງພີ່ນ້ອງ ເຮົາຂາຍລົດນ້ອຍ ແລ້ວກໍໄປຊື້ລົດຄັນໃຫຍ່ກວ່າເກົ່າ ລຸ້ນມີທ້າຍ ພໍໄດ້ແກ່ເຂົ້າແກ່ນ້ຳໄປໃຫ້ຜູ້ລຳບາກເພິ່ນເນາະ ກໍຄືເວລາຜູ້ຫຼັກຜູ້ໃຫຍ່ເພິ່ນໃຊ້ ເຮົາກໍບໍ່ມີລົດແກ່ນະ ເຮົາກໍເລີຍຂາຍລົດຄັນນ້ອຍ ແລ້ວກໍຢືມເງິນໃຊ້ແດ່ພີ່ນ້ອງເນາະ ກະພຽງພໍ ແລ້ວກໍຊື້ລົດມືສອງ ມືສາມ ມືສີ່ ມືຫ້ານີ້ແຫຼະ ປະມານມືຫ້າ ມືຫົກ ມັນບໍ່ຈັກແລ້ວພີ່ນ້ອງເນາະ ກໍຖືວ່າອັນນັ້ນຢູ່. ໂອເຄພີ່ນ້ອງເນາະ ເພື່ອບໍ່ເປັນການເສຍເວລາ ໄປເບິ່ງໄປ. ທີ່ເທົ່າເດ້ ໂອ້ຍ ຮ້ອນແຮງ. ແມ່ນແລ້ວ ໃຫ້ເປັນຄອບຄົວ ອໍ ນ້ອງ ມັນຫາທາງເຮັດວຽກນີ້ ຫາເດ້ ບ້ານນ້ອງແຕກໍມີກ້ວຍສຸກອີກແລ້ວ ໄດ້ຫຼາຍ ໃຫ້ໄປຖົງແດ່ ຊາມແດ່ ຫຼາຍແຮງ ກັບຫາກັບໃຜເອີຍ ເດ້ ສັງກະສີ ຂີ່ລົດຈັກໄປບໍ່? ນີ້ລະລົດໃໝ່. ເອົ້າ ສະບາຍດີ ສະບາຍດີ. ລຸຍລະບໍ່? ລຸຍນ້ອງຕຸກລະບໍ່? ແມ່ນ ບໍ່ ຖ່າຍເຄື່ອງ ຖ່າຍເລື່ອງ ລ້ຽງເດີມື້ນີ້ ລ້ຽງຫຍັງແລ້ວ? ລ້ຽງລົດ ລ້າງລົດໃໝ່ ໄປ ຕ້ອງລ້ຽງແລ້ວ ຈັກອັນ ນ້ຳ ນ້ຳຂວດໜຶ່ງ ເອົ້າ ບ່າວບອດ ຕິດຢູ່ເທິງອັນນີ້ ນ້ຳຫົວເສືອຂວດໜຶ່ງ. ອໍ ເບົາລີໄດ້ໄມ້ຜູ້ດຽວ ແມ່ນ ຜູ້ດຽວ ບໍ່ໄດ້ເຮົາ ປ່ອຍໃຫ້ຕື່ມແລ້ວ ໄດ້ທັງໄມ້ໄດ້ທັງລົດເບົາລີນະ. ໂອ້ ຈະຫຼີ ມາເດີ ເອື້ອຍເທືອງ ຂໍອະນຸຍາດເດີ. ທີ່ເທີ ໂອ້ຍ ໄດ້ໜໍ່ໃຫຍ່ອີ່ຫຼີນີ້. ດຽວໄປແກງບໍ່ນີ້? ເອື້ອຍເທືອງບໍ່ໄປຫາ? ໂດຍ ຊິໄປຂາຍບໍ່? ຍັງບໍ່ຮູ້. ຊິຂາຍເທົ່າໃດເບິດນີ້? ໄດ້ນ້ອງຕຸກ ສົມມຸດວ່ານະ ສົມມຸດວ່າຫັ້ນໃດ ບໍ່ຮູ້ເດ້. ອໍ ຫຼາຍຄົນແລ້ວ ມັນຍາມມັນເນາະ ຈອຍສຳພາດກ່ອນ ໄປຢ້ຽມລູກນ້ອງຕຸກກ່ອນ ເປັນອາການ ລາວບໍ່ສະບາຍບໍ່ ລູກນ້ອງຕຸກ? ບໍ່ສະບາຍມື້ນັ້ນເດ້. ຍັງບໍ່ຢາຢູ່ ໄດ້ເອົາໄວ້ບໍ່? ຍັງບໍ່ຢາຢູ່ບໍ່? ບໍ່ສະບາຍມື້ນັ້ນນ້ອງຕຸກ ໃຫ້ພໍ່ລູກແຝດນີ້ແຫຼະ ອຸດໜູນໜໍ່ໄມ້ນຳເນາະ. ຄິງຮ້ອນເດ້ມາ ເອົາພໍ່ລູກແຝດ ອຸດໜູນໜໍ່ໄມ້ນຳເນາະ. ມຸງຈະໄດ້ລະ ຜູ້ໃຫຍ່ເພິ່ນບໍ່ໄດ້ບອກເນາະ. ກົວແຫຼະ ມຸງອັນນ້ຳກໍຢາກໄດ້. ໄປມຸງໃຫ້ເພິ່ນຊະ. ບໍ່ແລ້ວ ມັນແບບວ່າຕ້ອງຜູ້ຫຼັກຜູ້ໃຫຍ່ເພິ່ນບອກໄດ໋ ເຮົາຈັ່ງເຮັດເນາະພໍ່ແພດ. ແມ່ນ ເພາະວ່າງົບທີ່ວ່າ ແມ່ນ ຊື້ສັງກະສອບກະສີ ມັນບໍ່ແມ່ນງົບແຕ່ເຮົາເດ້ ຂອງຜູ້ໃຫຍ່ ເຮົາກໍໄດ້ຮັບໜ້າທີ່ມາເຮັດຕໍ່ຫັ້ນນະ ເປັນສະພານບຸນໃຫ້ເພິ່ນເນາະ. ແມ່ນ ເປັນສະພານບຸນໃຫ້ເພິ່ນ ວ່າເຮັດໃດເພິ່ນ ເສຍນີ້ແຫຼະນີ້ ລໍ້ໄປໃສລະ ລໍ້ນະ ລໍ້ ເຈົ້າຢືມນຳໃຜມື້ນີ້? ຢືມນຳບ່າວຊູ ເພາະວ່າຊິມາຊຸກເອົາຫີນໃນຕົ້ນກ້ວຍນີ້ເດ້. ຫີນໃນຕົ້ນກ້ວຍນີ້ ນ້ອງແຕເພິ່ນຊິໃຫ້ບໍ່? ມັນບໍ່ແມ່ນໃດ໋ ເພາະວ່າເຮົາຄຸຍກັບນ້ອງແຕແລ້ວ ນ້ອງແຕລາວບໍ່ໄດ້ໃຊ້ ແລ້ວກໍມັນເປັນຫີນທີ່ວ່າຕະກີ້ພຸ້ນ. ຊິເບິດໄດ໋ ຊິເອົາໄວ້ໄວ້ໄດ໋ ຊິເບິດກໍມັນເອົາຈັກສອງລົດເນາະພໍ່ແພດ. ເພາະມັນເທອັນນັ້ນ ບໍ່ກ້າເອົາຂອງເພິ່ນກໍ ສ່ວນນ້ອງ ນ້ອງອາລິງ ແມ່ນ ບໍ່ໄດ້ແມ່ນຂອງນ້ອງແຕ ມັນເປັນຂອງຜູ້ໃຫຍ່ເພິ່ນນັ້ນນະ. ເອົາຊິເບິດແລ້ວ. ຊິເບິດກໍເອົາຈັກສອງສາມລົດນີ້ແຫຼະ ພໍຢູ່ຕິ? ໄດ້ຢູ່ດອກສອງ ສອງລົດ ສອງລໍ້ສາມລໍ້ກໍພໍແລ້ວເນາະພໍ່ແພດ. ສາມລົດ ປູນສອບໜຶ່ງເນາະ ກັບອັນປູນ ແມ່ນ ແລ້ວກະຊາຍ ເພາະວ່າເຮົາເທນີ້ກໍເອົາສົມມາພາຄວນ ຄັນຊິກວ້າງຫຼາຍມັນກໍ ເວລາເຮົາຊິເຮັດຢ່າງອື່ນຫັ້ນນະ ໂດຍ ມັນຊິບໍ່ອັນນັ້ນ ເຮົາຊິເທປະມານຊ່ຳຂອງຕູ້ແກ້ວແຫຼະ ເພາະມັນຮົ່ມເນາະ ມຸງເພາະມັນຮົ່ມເນາະ ເອີຍເທື່ອ ໂດຍ ພໍໄດ້ມີບ່ອນຊັກຜ້າ. ເພາະມັນຮົ່ມ 2 ເທື່ອແມັດ 2 ແມັດປາຍ. ສັງກະສີເຮົາເອົາຍາວກວ່າຂອງຕູ້ແກ້ວເດ້ ແບບ ໂອ້ ຈັກຟຸດເຈົ້າ? 7-8 ຟຸດນີ້ແຫຼະ 7 ຟຸດບໍ່ 2 ແມັດປາຍ ສັງກະສີ. ໂຕນັ້ນມັນແມັດປາຍ ແມັດ 80 ນະ. ແມ່ນ 7 ຟຸດ ແມັດ 80. ເນາະ. ໂອ້ ໄປຫາແຕ່ເຊົ້າ ໄດ້ກິນເຂົ້າແລ້ວບໍ່ນີ້? ຍັງ ຍັງບໍ່ໄດ້ກິນເຂົ້າຊ້ຳ ພໍ່ນ້ອງແພດເອີຍ. ບັກຫຼ້າຄືບໍ່ເກັບເງິນນະ? ຖິ້ມເລີຍເດ້ນະ. ອໍ ທີເດີ ນີ້ລະພີ່ນ້ອງເອີຍ ຊີວິດຂອງເອື້ອຍເທືອງກັບນ້ອງຕຸກ. ແມ່ນ ນ້ອງຕຸກກະອາການດີຂຶ້ນແລ້ວ ບໍ່ໄຫ້ມື້ນີ້. ຮັກສາລູກກໍແລ້ວ ຢ່າໃຫ້ຍຸງຂົບເດີນ້ອງຕຸກເດີ. ຢ້ານເປັນໄຂ້ຍຸງໄດ໋ເນາະ ພໍ່ແພດ. ແມ່ນ ໜ້າຝົນຍຸງຫຼາຍໄດ໋. ໄຂ້ກໍຍັງບໍ່ມາຢູ່ ເວລາຊິຫຼັບຊິນອນກໍຕ້ອງກາງມຸ້ງໃຫ້ລູກໃຫ້ເຕົ້າກ່ອນເນາະ. ແມ່ນ ເດີ ຍາວບໍ່ເຈົ້າ? ຮະ? ນ້ອງສັ່ນບໍ່? ມັນບໍ່ໄດ້ມາສອງມື້ ສອງມື້ເຕັມເນາະ ເຮົາບໍ່ໄດ້ມາໃກ້ເນາະ. ແມ່ນ ມື້ຊືນບໍ່ໄດ້ມາ ບໍ່ໄດ້ມາ ອ້າຍບໍ່ໄດ້ມາ. ທີ່ເຈົ້າ ເນາະ ຢາກກິນເຂົ້າແລ້ວນີ້ນະ ຟ້າວປອກ ຟ້າວປອກ ຟ້າວປອກເລີຍ. ມີແຕ່ແດງປີດ ແດງປີດ. ໂຫດແທ້ ມີແຕ່ແດງປີດ ແດງປີດ. ບໍ່ມີເຂົ້າເລີຍ. ມີແຕ່ອອກບໍ່? ມີແຕ່ອອກ. ໂອ້ຍເນາະ ບ່າວບອດມາອີກແລ້ວ. ມາອີກແລ້ວ. ຮ້ອນແຮງ ຮ້ອນແຮງບໍ່? ແມ່ນ. ມີແຕ່ວ່າເຮົາມື້ນີ້ນະ ຄັນມຸງໄດ້ກໍດີ ເພາະວ່າມື້ອື່ນເຮົາຈຶ່ງເທ ສົມມຸດວ່າມຸງ ເທພ້ອມໄດ້ບັດນີ້ ມຸງແລ້ວລະເທເລີຍບໍ່? ເທເລີຍ. ໃຫ້ມັນແລ້ວເລີຍ ໃຫ້ແລ້ວເລີຍ. ເພາະວ່າຊິໃຫ້ນ້ອງເພິ່ນນະໄປຍູ້ເອົາລໍ້ ຢືມລໍ້ ຢືມລໍ້ປະມານບໍ່? ບໍ່. ຂອງອ້າຍຊູບໍ່? ລໍ້ຂອງລຸງຊູ. ເທເລີຍແລ້ວ ມື້ນີ້ກະເທີນລະ. ແມ່ນ ເທເລີຍ. ໄປແມ່ລະ ໄປຢືມ ເຮົາຊື້ເຄື່ອງມາຄົບເລີຍ. ຫີນປ້າແກ້ວກໍຍັງນຳ. ບໍ່ ຊາຍຂອງປ້າແກ້ວ ແລະ ຫີນຢູ່ໃນຕົ້ນກ້ວຍນີ້ເດ້. ເອົາຫີນຂອງເຮົາເນາະ. ແມ່ນ ຂອງຜູ້ຫຼັກຜູ້ໃຫຍ່ເພິ່ນວ່າເພິ່ນອັນນັ້ນເນາະ ແບ່ງປັນກັນແລ້ວ ຕ່າງຄົນຕ່າງເພິ່ງພາອາໄສ. ຕຸກຄືດຸແທ້ ນ້ອງຕຸກມາເຮັດຫັ້ນເຮັດນີ້. ຊ່ອຍໄດ້ນ້ອງຕຸກ ຖືວ່າເປັນ ນ້ອງຕຸກ ຄົນຂະຫຍັນ ຊິບອກເດີ ຖອກຖິ້ມແດ່ ເຂົ້າເກືອມາກ່ອຍໄວ້ເປັນທິດແລ້ວນັ້ນ. ເປັນຕັ້ງແຕ່ມື້ເຮົາມາພຸ້ນ. ແຕ່ຄາວນັ້ນ. ແມ່ນ. ເປັນເດືອນ. ເກືອຫຼາຍ. ຖອກຖິ້ມເດີ. ໃຊ່ບໍ່? ເຫັນວ່າເງິນບໍ່ໄດ້ຊື້ເອງກໍໄດ້ເງິນ. ແມ່ນ ອີຫຼ້າຕ້ອງ ຕ້ອງ ຕົວນ້ອຍໆ ເບິ່ງໝາມັນບໍ່ຄ່ອຍໄດ້ກິນເຂົ້າດອກ. ເຮົາບໍ່ໄດ້ເກືອ ບໍ່ໄດ້ເກືອ. ອ້າຍຊິບອກເຈົ້າ ຄັນເຈົ້າເກືອໝານ້ອຍນະ ໃຫ້ເຈົ້າຫຍ້ຳຈັ່ງເກືອ. ເຮົາບໍ່ໄດ້ເວົ້າດອກ ເຮົາເວົ້າດອກ ໃຫ້ເຮົາ ເອົາແລ້ວ ເປີດເຜີຍເລື່ອງນ້ອງແຕ່ແລ້ວ. ຕຸກນະ. ແມ່ນ ຫຼືເປີດເມື່ອຍແລ້ວ. ເມື່ອຍເປີດແລ້ວ. ເປີດແລ້ວ ເວົ້າໃຫ້ເຮົາ. ບໍ່ ອ້າຍບອກ ໃຜບໍ່ເຮັດ ໃຜບໍ່ເຮັດກໍຕາມ ນ້ອງຕຸກໄປຖອກຖິ້ມ. ມີແຕ່ວ່າພາລະກິດເຮົາລະເຮັດອັນນັ້ນ ມື້ໜ້າລະມານີ້ເດ້ ພໍ່ແພດ. ຄ່ອຍບູດ. ໄປແມ່ ມື້ໜ້າລະມາ ໄປແມ່ ຈັບລະຂົ້ວ ພັງໜ້ອຍໜຶ່ງ ເຮົາເນັ່ງໄວ້ກ່ອນ ຊາມໄດ້ລະປູນໜ້ອຍໜຶ່ງເນາະ ໄດ້ຢູ່ແລ້ວຕິ. ອັນໃດ? ເນັ່ງໄປ ອັນນີ້ເຮືອນປ້າແກ້ວນຳໜ້ອຍດຽວໜຶ່ງຫັ້ນນະ. ເອົາລະປູນມາພັງແລ້ວແລ້ວ. ບໍ່ແມ່ນ ເຮັດໄວ້ກ່ອນຫັ້ນນະ ລະປູນນະ ໃຈເຢັນໆ ເພິ່ນວ່ານະ. ໃຈເຢັນໆ ມີແຕ່ວ່າເຮັດ ເຂົ້າຍາກແລ້ວ ຖ້າເຮົາເຂົ້າເນາະ. ບໍ່ ເຮົາກໍຈົ່ງປ່ອງໄວ້. ຈະຂຶ້ນເຮືອນປ້າແກ້ວຍາກເດ້. ແບບວ່າເຮົາແອ້ມໄວ້ພຸ້ນ ແລ້ວເຮົາກໍຈົ່ງປ່ອງນີ້ໄວ້ ເພາະວ່າໄດ້ຂັບລົດ ເຮັດຮົ້ວອັນ ໄປຢືມລໍ້ນະ. ເອົາເສົາຫຼັງຄາເຮັດຮົ້ວເລີຍ. ອັນ ເຮັດໄປ ອັນສ້າງອັນແມ່ຕູ້ເທືອງນີ້ເນາະ. ເສົາຫຼັງຄາ ມັນ ແມ່ຕູ້ ມັນຊິຫຸ້ມບໍ່ ບອດ ສັງກະສີເຮົາຊື້ມາແຕ່ສີ່ແຜ່ນໄດ໋. ໂອ້ ເນາະ ເຂົາແຮ່ງເວົ້າອາຍຸ 45 ປີນະ. ແຜ່ນຊະນະ ສີ່ແຜ່ນຄືກັນ. ຫາກະຊ່ຳນັ້ນແຫຼະ. ມັນຫາກຊິຍາວກວ່າໂຕນັ້ນໂຕນີ້. 5 4 20 2 ແມັດ ໄດ້ລະ ເນາະ ພໍ່ລູກແພດ ເຫຼື່ອມກັນ. ມັນ 60 ກໍເຫຼື່ອມ. ໄປຢືມລໍ້ນະ. ຖ້າເປັນໜໍ່ໄມ້ຊິໄປຂາຍ ປະມານວ່າຊິໄດ້ເທົ່າໃດ ໜໍ່ໄມ້ໃນກະຊານຕາມເຄີຍຂາຍ? ຍັງບໍ່ຮູ້. ຊິເຮັດແບບໃດອັນນີ້ ຊິແກະໝົກບໍ່ ຫຼືແກງ? ນີ້ຊິແກງ. ແກງແລ້ວຊິຖ້າກິນແກງໜໍ່ໄມ້ໄດ້ບໍ່ນີ້? ບໍ່ມີບັນຫາ ກິນໄດ້. ມານີ້ກິນນີ້ ແກງກິນນີ້ອີ່ຫຼີ. ບໍ່ດີໄດ໋. ເອົາ ໄດ້ອັນນີ້ ກິນແກງເຫັດມື້ນັ້ນ ຂ້ອຍລຸ້ນອາການວ່າຜູ້ໃດ ເປັນໃດ? ວ່າຜູ້ໃດຊິເມົາໄດ໋. ບໍ່ມີໃຜເມົາເນາະ ແຊບ. ໂອ້ຍ ພາດແລ້ວ. ບໍ່ມີໃຜເມົາ. ມື້ນັ້ນເນາະ. ນັ້ນ ຂ້ອຍຢ້ານເມົາ. ນັ້ນ ເປັນໃດ? ອັນນັ້ນ ວ່າແລ້ວບໍ່ກິນ. ຂ້ອຍຢ້ານໄດ້ເຫັນນັ້ນ ຕ້ອງລະດັບ 50 ພັນ. ຂ່າວນັ້ນເນາະ ມັນ ຊິ ພັງກັນໄວ້ ເນາະ. ຢ້ານມັນອ້າວ ຂ້ອຍເມືອມັນຄ່ຳ. ບໍ່ເອົາດອກ. ມັນເປັນຖົງ. ໃສ່ເປັນຖົງ ເປັນຖົງມານະ. ເຄີຍຂາຍບໍ່ ແຕ່ວ່າເພິ່ນຖາມ. ເຄີຍຂາຍແລ້ວເພິ່ນນີ້ນະ. ໄປຢູ່ເພິ່ນເຄີຍໄປ. ເຈົ້າຂີ່ລົດຈັກໄປຫາບໍ່? ໄປກັບສາວເປມເພິ່ນ. ເອີ ຂີ່ລົດເພິ່ນແຫຼະ. ດຸອີ່ຫຼີ ຂະຫຍັນອີ່ຫຼີ ນ້ອງຕຸກກັບເອື້ອຍເທືອງ. ນ້ອງຕຸກຂະຫຍັນເລື່ອງໃດນະ? ລາວປອກຊອຍ. ລາວປອກຊອຍ. ເອີ ພໍໄດ້ລາວມັກມາເຮັດນັ້ນເຮັດນີ້ນຳຢູ່ໃດ໋ ຖ້າເຮົາສັງເກດນ້ອງຕຸກເນາະ. ແມ່ນໆໆ. ເຫັນເພິ່ນຊ່ອຍຕະຫຼອດໄດ້. ມີແຕ່ວ່າໃຫ້ເອື້ອຍເທືອງຊ່ອຍບອກຊ່ອຍສອນນຳຕື່ມເນາະ ລາວເດັກນ້ອຍເນາະ. ແມ່ນ. ຟັງຢູ່ເດີນ້ອງຕຸກ ໝູ່ບອກເດີນາງ ເຈົ້າຍັງນ້ອຍນະ ຍັງບອກໄດ້ຢູ່. ຖ້າຖ່າຍຄລິບນີ້ຈົບແລ້ວໄປເດີນເລື່ອງເລີຍໄດ໋. ໄດ້ເຮັດວຽກໄດ໋. ສຽມຂຸດ ຈັບຄ້ອນຕີມາຕອກເລີຍໄດ໋. ໃຊ້ໄມ້ນະ. ນີ້. ໄມ້ລາວນີ້ແຫຼະເນາະ. ເອີ ແມ່ນ. ເອີ ໄມ້ລາວນີ້ແຫຼະ. ຂ້ອຍ ຕັດໆໆ. ຂໍລາວລະ ຂໍເອົາໄມ້ລາວເຮັດໃຫ້ລາວ. ເອີ. ໄດ້ເລື່ອງ. ຂໍລາວເຮັດໃຫ້ລາວ. ໄດ້ເລື່ອງເລີຍ. ເອີ ເລື່ອງຄັນແບບນັ້ນ ໄດ້ເລື່ອງ. ດີແລ້ວ ດີແລ້ວ. ໂອ້ຍ ລືມເສື້ອແຂນຍາວ ມັນເຮັດແນວໃດເນາະນີ້? ເຮັດແນວໃດ? ນຸ່ງເສື້ອອັນໝໍລິງຫັ້ນແຫຼ້ວ. ມີໃຫ້ຢືມຢູ່ ມີໃຫ້ຢືມຢູ່. ບໍ່ນຸ່ງໄດ້ ເສື້ອແຂນຍາວບໍ່ນຸ່ງ ໄດ້ນະ. ຮະ? ນ້ອຍໂພດ. ປ້າ ມີໄດ້ເສື້ອຕົວໃຫຍ່ກໍໄດ້. ໂອເຄ. ໂດຍ. ເປັນແນວໃດ ເຫັນເບົາອີ່ຫຼີໄດ້ລົດ ຍິນດີນຳຢູ່ບໍ່ນີ້? ກໍຍິນດີນຳເພິ່ນແຫຼະເນາະ ເພິ່ນໄດ້ລົດອະ. ແບບວ່າບໍ່ຮູ້ຈັກ. ຢ່າລືມເດີ. ເພິ່ນໄປທາງໃດ ເພິ່ນວ່າ. ຂ້ອຍກໍວ່າຢູ່ ລົດໃຜເດ້ ຄືແປກໆແທ້ເດ້ ລົດໃຜເດ້ ລຸ້ນຢູ່. ອຶ້ງເລີຍຂ້ອຍ. ກໍເວົ້າງ່າຍໆຊະ. ອຶ້ງບໍ່? ແມ່ນ. ອັນນັ້ນເນາະ ພໍໄດ້ໃຊ້ງານ ແກ້ຂາກະຈາດໄປ. ແມ່ນ ແກ້ຂາກະຈອກກະຈາດບໍ່? ແກ້ໄມ້ແກ້ຕອກ. ໄປໄກເນາະມື້ວານ. ຮະ? ໄປໄກເນາະມື້ວານ. ໄກວ່າເນາະ. 500 ໂລ. ໄປຊື້ລົດນີ້ໄດ໋. ແມ່ນ ແຕ່ກໍເບິດມື້ແລ້ວ ມາຮອດຕອນ 4-5 ທຸ່ມ 5 ທຸ່ມ. ເກືອບທ່ຽງຄືນເນາະ. ເກືອບຕາຍ ເມື່ອຍແຮງ. ເຮັດໄດ້ຊະ ມັນຢູ່ໄກ ເຮົາກໍໄປເອົາໄກ. ລົດຂ້ອຍຈະຕິດບໍ່ໄດ້ເລີຍເນາະ. ລົດວ່າຈະຢູ່ນີ້ເຊເວັ່ນ ວ່າຊິໂທພໍ່ແພດອອກມາແລ້ວໄດ໋ຄືນນີ້. ສະບາຍດີບໍ່ຈ້າ. ເອີ ຄືວ່າດີ. ຊິແກງໜໍ່ໄມ້ສູ່ກິນເດີ. ເອົາເລີຍ ສາວເທິງສີ. ເອົ້າ ໄມ້ອີຫຍັງເພິ່ນທາສີທົ່ວໃນວັດ? ເພິ່ນທາສີໄດ້ນະ. ສີໄມ້ໄດ້ນະ ເບົາລີ. ສີແບບໃດ ຄືແບບນັ້ນ. ຜ້າມັນເປັນແນວນັ້ນໄມ້ນະ. ນ້ອງໂອຢູ່ບໍ່? ສີໄມ້ບໍ່ ຫຼືທາສີ? ທາສີ ທາສີ. ເຫຼັກຕັດເຮົານີ້ຈ້ະ. ບໍ່ແມ່ນ ເຫຼັກຕັດນີ້. ບໍ່ແມ່ນ ມີແນວຕັດອີກ. ເອີ ເອົານ້ຳສ້າງນີ້ແຫຼະ. ໂອ້ຍ ເລື່ອຍ. ເອົາເລື່ອຍ. ໄປວາງເຊົ້ານີ້ບໍ່? ເອົາຄືນໃນຄົວໄປກ້ານ. ເຂົາເຈົ້າມີ ເລື່ອຍເນາະ. ຊ່າງເອົາເມືອລະ. ເລີຍໄປຊ້ຳບໍ່? ຕິດມືເດ້ ມັນເຂົ້າແຮງນະ. ບໍ່ຈ່ອຍວ່າເຂົ້າແຮງ. ເອີ ເອົາເມືອໄວແທ້. ຈວດໆ ໂລດ. ເອົາເມືອແລ້ວ. ເອົາແລ້ວ. ລາວໄວ້ໃຊ້ເຮັດເຮືອນຫຼັງໜ້າ ລາວໄດ້ຊື້ລະ. ໂຫ ທີ່ດີ. ຄົມບໍ່? ຄົມແຮງ. ໄປຕັດຂາຕຽງຂາໂຕະມື້ນັ້ນ. ຊື້ໜໍ່ໄມ້ຊ່ອຍແດ່ເດີ ຊື້ໜໍ່ໄມ້ຊ່ອຍແດ່ເດີ. ອັນນີ້ຈະເລື່ອງປ່ອຍຄາລົມໃສ່ແລ້ວ. ເອົາໃຫ້ບ່າວຈ້ອຍປະມູນເລີຍ ໃຫ້ເທົ່າໃດນີ້ບ່າວຈ້ອຍ? ຮະ? ຈັກແລ້ວເຂົາ. ເອົາແລ້ວ ເອົາ ຊິຂາຍໃຫ້ບ່າວຈ້ອຍເທົ່າໃດ ເລື່ອງໃຫ້ເວົ້າເລີຍ. ບໍ່ກ້າເວົ້າແລ້ວ ແລ້ວແຕ່ເພິ່ນຊິໃຫ້ເນາະ. ເອົາແລ້ວ ເທື່ອລາວໃຫ້ 20,000 ໄດ້ຊະ. ເອົ້າ 20,000 ກໍໄດ້. ເທື່ອໜ້າບໍ່ເອີ້ນບ່າວຈ້ອຍກິນເຂົ້າເນາະ. ຄືເກົ່າ ເອີ້ນຄືເກົ່າ. ເອີ ບ່າວຈ້ອຍ ເອີ້ນຄືເກົ່າຫັ້ນແຫຼະ. ວ່າເລື່ອງໃດ ຖາມບ່າວຈ້ອຍແດ່. ວ່າເລື່ອງໃດເນາະ? ເລື່ອງໜໍ່ໄມ້ ໜໍ່ໄມ້ ໜ້າ. ກົບໃຜນີ້? ຈັກ. ຮະ? ບໍ່ແມ່ນວ່າ ກົບເຮົາ. ກົບເຈົ້າບໍ່? ໂອ້ ກົບນ້ອງຕຸກບໍ່ ໄປ ມັນມາຢູ່ພີ້. ມີກົບມີຫຍັງ ດຸເນາະ ດຸໝັ່ນ. ມັກຫຼິ້ນນຳໝູ່ນຳກອງເພິ່ນ. ເອີ ຄົນມີມະນຸດສຳພັນເດ້. ຢູ່ພຸ້ນລະຢູ່ແຕ່ຜູ້ດຽວບໍ່ຕຸກ? ກັບລູກຫັ້ນແຫຼ້ວ. ຢູ່ກັບຍ່າ. ເດ້ ກັບຍ່າ. ໄດ້ຍ່າຈັ່ງຊິບໍ່ໃຫ້ແລ້ວ ປານນີ້ລາວຄຶດຮອດໂຕນະ. ຮະ? ຄຶດຮອດຕຸກເດ້ ບໍ່ໄດ້ເນາະ. ຕຸກຄືໃຈດຳແທ້ ພໍເອົາໄປແລ້ວລາວເປັນມ້ອຍເລີຍ. ຊ່ຳປ່ອຍອຽນລົງຕົມບໍ່? ໂທມາຫາຍ່າຈັກດີ້ບໍ່? ພູດແບບນີ້ອີກແລ້ວ. ເອີ ນ້ອງຕຸກ ບໍ່ໂທຫາຍ່າຈັກດີ້ວ່າຊັ້ນ ລາວບໍ່ມີໂທລະສັບເນາະ ນ້ອງຕຸກເນາະ. ດ້ວງໜໍ່ໄມ້ບໍ່ ຫຼືດ້ວງດິນໂຕນີ້? ບົ້ງຫຼາຍອີ່ຫຼີຫຼໍ ແຖວກໍໜໍ່ໄມ້ນະ ດ້ວງໜໍ່ໄມ້ ແນ່ຕັດຫົວຂາດ. ດ້ວງກິນໜໍ່ໄມ້ເດ້. ອຶ້ງເລີຍບໍ່? ອຶ້ງເລີຍ. ອຶ້ງແຮງເນາະ ພໍ່ລູກແພດ. ແມ່ນ ອຶ້ງເລີຍ. ອຶ້ງເລື່ອງໃດ? ເບິ່ງເລື່ອງຂະຫຍັນຫາໜໍ່ໄມ້ແຮງ. ບໍ່ ແຕ່ຄາວຂ້ອຍຍັງນ້ອຍເດ້ ແຕ່ແມ່ຂ້ອຍລາວກໍມັກໄປຫາມາສູ່ລູກສູ່ເຕົ້າກິນ ກິນ ພາກັນກິນໄປນີ້ເນາະ ໄອ້ບອດ. ຈົນໃຫຍ່ ເນາະ ຈົນໃຫຍ່ເປັນຄົນເທົ່າທຸກມື້ນີ້ໄດ໋ ຖ້າຂ້ອຍກໍ ຂາວເບິດແລ້ວພໍ່ແພດ ຈົນເຖົ້າແລ້ວ. ໂອ້ຍ ຍ້ອນຄວາມວ່າແມ່ສູ້ຊີວິດແບບເຈົ້ານີ້ແຫຼະ. ໂອ້ຍ ວ່າບໍ່ເຊື່ອວ່າຫົວຂາວເວີຍ ຊິໃຫ້ FC ເບິ່ງ. ໃຊ່ ມີຜູ້ໜຶ່ງມາຂາຍຢາຂ້າຫຍ້າ ບໍ່ແມ່ນ ເຈົ້ານີ້ ເວົ້າວ່າຂ້ອຍເຖົ້າກວ່າໄອ້ບອດ ຂ້ອຍຢາກຄຽດ. ມີຜູ້ໜຶ່ງມາຂາຍຢາຂ້າຫຍ້າ ເຈົ້າເຮັດຈັ່ງໃດ? ເວົ້າວ່າ ໂອ້ຍ ວ່າຂ້ອຍເຖົ້າກວ່າເຈົ້າ. ເຖົ້າໄລ່ເມືອວ່າເຈົ້ານະ. ຂ້ອຍເອົາ ໄປ ໄປ ບໍ່ M100 ໃຫ້ກິນ. ບໍ່ແມ່ນວ່າໄລ່ເຂົາເມືອນະ. ເຂົາເວົ້າວ່າຕົວຈິງຫຼໍ່ອີ່ຫຼີ ເຂົາວ່າ. ເອີຍ ເຂົາອ້ອຍ ເຂົາອ້ອຍກິນ M100 ກ່ອນນະ. ແມ່ນ ເຂົາຍົວກິນ M100 ເພິ່ນຫາໄດ້. ເອົາ ໂອເຄ ໂອເຄ ບາດນີ້ເອົາໄມ້ມາ ໄອ້ວັດ. ຈັ່ງໃດກະໃຫ້ໄອ້ເທືອງເກັບປອກໜໍ່ໄມ້ຖ້າ ແລະແກງຖ້າກ່ອນ. ຊຸມເຮົາຊິເຮັດງານ ເຮັດຮັບຈ້າງກິນເຂົ້າໄດ໋. ເອີຍ ຂະໜາດນັ້ນເນາະ. ເຮັດຮັບຈ້າງກິນເຂົ້າ ເນາະ ນ້ອງຕຸກເນາະ. ເຈົ້າກໍຊິກິນບໍ່? ນ້ອງຕຸກກໍຊ່ອຍເອື້ອຍເດີ. ກະວ່າຖ້ວຍຫຼາຍໆ ແລ້ວເມືອລ້າງຖ້ວຍມື້ແລງ. ເອີ ລ້າງໝໍ້ ລ້າງໝໍ້ພາມໃດ. ນີ້ເດ້ ນີ້ເດ້ພີ່ນ້ອງ ລົດ ບາງຄົນບໍ່ເຊື່ອໄດ໋ນີ້ ມັນຄືລົດໄອ້ບອດເດ້ ແມັກຂອງຣີໂວເດ້. ນີ້ແຫຼະພີ່ນ້ອງເນາະ ລົດມືສີ່ມືຫ້າກະພໍໃຈແລ້ວພີ່ນ້ອງເອີຍ ມັນກຳເຫື່ອກຳລັງແຮງກາຍຍັງເກີນແຮງຫັ້ນແຫຼະ. ເດ້ ພໍໄດ້ແກ່ແລ້ວເດ້ ມື້ນີ້ກໍໄດ້ເລີ່ມແກ່ລະ ເລີ່ມໃຊ້ງານລະ. ນີ້ເດ້ ພໍ່ແພດ ພໍ່ແພດ ພໍ່ແພດເອີຍ ແລ້ວແຫຼະ ມາຂຶ້ນລົດລອງແດ່ນີ້ ພໍ່ແພດ. ນີ້ ນີ້ລະພີ່ນ້ອງ ປີ 2014 ບໍ ເຂົາເຈົ້າເວົ້າ. ນີ້ ເຮົາຊິຈັກບໍ່ລະ ປີໃດນະ? ໄວ້ນີ້ບໍ ເຮົາເບິ່ງໄວ້ນີ້ບໍ? ເຫັນຈັກ ເຮົາຄືເຫັນເຂົາມາສ່ອງໃນນີ້ໄດ໋. ບໍ່ຈ້ອຍ ເດ້ ຄັກອີ່ຫຼີ ຄັກຢູ່ຫວາ? ຂ້ອຍຊິໄດ້ແບບນີ້ນະ. ໂອ້ຍ ເກັບເງິນແຫຼະ. ເທົ່າໃດນີ້ ເທົ່າໃດນີ້? ຫຼາຍເຕີບໄປແຫຼະ ຄາດບໍ່ເຖິງ 300 ກວ່າປາຍລ້ານ. ປາດ ສີ່ຫ້າແສນພຸ້ນ. 500,000 ບໍ່ຮອດ 500,000 ດອກ 480,000. ເກືອບເນາະ. ເກືອບແລ້ວ ເຂົາເອີ້ນ 500,000 ແລ້ວ ແຕ່ວ່າເຮົາ ມັນຊື້ຮ້ອຍບໍ່ນີ້? ຊື້ຮ້ອຍ. ເຮົາບໍ່ຂີ່ໄດ້ດິບ ມັນ ເຮົາໃຊ້ງານແບບນີ້ເດ້. ເວລາເຮົາລົງເຮົາຕ້ອງມອດແອໄວ້ ເພາະວ່າບໍ່ຢາກໃຫ້ມັນ ເວລາເຮົາຕິດແລ້ວເຮົາຈຶ່ງເປີດເນາະ ປົກກະຕິ ແມ່ນບໍ່? ເພາະວ່າເຮົາເປີດໄວ້ເລີຍມັນກໍ ວີໂກ້ແຊມໄດ໋ ວີໂກ້ແຊມ ໄດ້ເລື່ອງຢູ່ເນາະ. ໄດ້ເລື່ອງ ຊ່ຳນີ້ກໍໂອເຄແຫຼະ. ພໍໄດ້ພາເຈົ້າໄປ ເວລາມີແຈກເຄື່ອງແຈກຫຍັງລະເອີ້ນໃຊ້ເດີ. ຕູດໆຕີດໆໄປ. ໂອເຄ ໂອເຄ. ໂອເຄພີ່ນ້ອງເດີ ນີ້ລະພີ່ນ້ອງເນາະ. ໂອເຄພີ່ນ້ອງ ບາດນີ້ເດີ ຈະໄດ້ຂໍຂອບບຸນຂອບຄຸນ FC ເບິດສູ່ຜູ້ສູ່ຄົນແຫຼະ ທີ່ໃຫ້ກຳລັງໃຈ ແລ້ວກະຄອຍຕິດຕາມຕະຫຼອດມາເນາະພີ່ນ້ອງເນາະ. ຈັ່ງໃດກໍຢູ່ດີມີແຮງ ພໍ້ກັນຄລິບໜ້າເດີພີ່ນ້ອງເນາະ. ສະບາຍດີ.